ຄັກຂະໜາດ. ລໍຖ້າຊິໄຂ່ແລ້ວໂຕນີ້. ໂອ້ ໂຕນີ້ໃຫຍ່ຂະໜາດ ແມ່ໄຂ່ ຈົບເຈືອແທ້ນີ້ ແມ່ໄຂ່ແທ້ນີ້. ແມ່ໄຂ່ທຸກຄົນເດີ. ສະບາຍດີທຸກຄົນ ສະບາຍດີເຂົ້າສູ່ຊ່ອງຈຸເຮັກເລີຄືເກົ່າ. ຖືວ່າມື້ນີ້ມາຫາເລາະຈັບຂຽດ ຂຽດຕະປາດທຸກຄົນເດີ. ແມ່ໄຂ່ນີ້ ຖືວ່າຫາກໍມາໄດ້ທຸກຄົນເດີ. ນີ້ ຖືວ່າໄດ້ໂຕໃຫຍ່ເດີ ໂຕແລກຫັ້ນນະ. ຈັ່ງໃດກໍມື້ນີ້ພຸ້ນແຫຼະ ເຮົາມາສອງຄົນທຸກຄົນເດີ ມາຈັບຂຽດກັບສາວອຸ່ນ ສາວອຸ່ນພຸ້ນແຫຼະ ຢູ່ທາງຫຼັງພຸ້ນແຫຼະ. ເຮົາມາຫາເລາະເບິ່ງທາງນີ້ກ່ອນ. ຖືວ່າມື້ນີ້ເຮົາຖືອາວຸດມານຳເດ້. ບາງເທື່ອໄດ້ເຫັນພວກໜູພວກຫຍັງຫັ້ນນະທຸກຄົນນະ ພໍໄດ້ຍິງຫັ້ນນະ. ໄປ ມື້ນີ້ທຸກຄົນ ຫາຈັບຂຽດວ່າມັນຊິໄດ້ບໍ່. ກໍຖືວ່າຂຽດອັນນີ້ໃກ້ຊິຮອດວັນສິນແລ້ວ ມັນຈະອອກນະ. ນີ້ ຖືວ່າມື້ນີ້ວັນສິນນ້ອຍທຸກຄົນ. ໝູບຄັກຂະໜາດເດ້. ແຕ່ວ່າມັນບໍ່ໄປຄືກົບຄືຂຽດທຸກຄົນ ຮູຂະໜາດກະປານເດ້. ຖືວ່າອັນນີ້ຫັ້ນ ມັນຢາກຫັ້ນໄດ໋ທຸກຄົນນະ ມັນຢາກໄຂ່ອັນນີ້ ຕົວນັ້ນມັນກໍໄຂ່ອັນນີ້ ຖືວ່າມັນລົງໄຂ່ແລ້ວ ແລ້ວກໍມັນກໍຂຶ້ນມາຕໍ່ນະ ອັນນີ້ນະ ຂຽດກະປານນີ້. ອີຫຍັງ? ຂ້ອຍຢາກໄດ້. ກໍເອົາລະ. ບໍ່ມີໝ່ອງໃສ່. ໄປເອົາໃສ່ນີ້ ກົກມະຂາມ ກົກມະຂາມອັນນີ້ ເອົາບໍ່? ບໍ່ມີໝ່ອງໃສ່. ໄດ້ໃສ່ກະທົງ. ສະບາຍດີປີໃໝ່. ໂທລະສັບຈັກແຊວໄວ້. ສະບາຍດີກ້ອງນຳແມ. ສະບາຍດີ. ເອົາໃສ່ອັນນີ້ ໄປຊະ. ໂອ້ ມາຕ້ອມແສງໄຟເດ້. ນາລະປ່ອຍເທື່ອໜ້າຈັ່ງມາ ມັນບໍ່ມີບ່ອນໃສ່ພຸ້ນ ຈຳແມ່ເພິ່ງຍາວໆຢູ່. ອັນນີ້ກໍຂາດ ແຕ່ພໍ່ອຸ່ນວ່າ ເອົ້າ ຂຽດເຮົາອີ່ສັງຄືໄປເລື້ອຍ. ເອົ້າ ອອກເລີຍເຫັນບໍ່? ຂຽດເຮົາຄືອອກເລື້ອຍໆຢູ່. ບໍ່ອອກເລື້ອຍໆ ວ່າມັນຂາດ ເຮົາຕ້ອງເຮັດບໍ່ລົງພີ້ ມັນຈັ່ງບໍ່ອອກ. ໄປ ມານີ້ ຍ່າງຫາເລາະການໄປເລື້ອຍໆ. ນີ້ ແມບຄັກຂະໜາດ ໄດ້ມາ. ມານ ຂ້ອຍບໍ່ໄດ້ມານດອກ. ຂ້ອຍລະວ່າເຫັນນີ້ກໍໃຫ້ເຈົ້າຈັບຊື່ໆ ທັງຫາກິນກໍບໍ່ມານ. ຈັກແຫຼະເນາະ ກໍມັນບໍ່ມານ ຈັກຊິເຮັດແນວໃດ. ເຂົາບອກວ່າຄັນຄົນຫາກິນມານນີ້ຕ້ອງເອົາອັນເຂົ້າຍັດໃສ່ຮູດັງ ເຂົາວ່າ. ຄົນງາມຫາກິນບໍ່ມານ. ອັນໃດກໍ? ຄົນງາມຫາກິນບໍ່ມານ. ແມ່ນບໍ່? ເວົ້າໃໝ່ເບິ່ງດູ. ຕາຍແລ້ວ ເຈົ້າກໍຍ້ອງເອງເນາະ. ຖືວ່າຂຽດນີ້ມີເດ້ທຸກຄົນ ແຕ່ມັນຍັງບໍ່ທັນອອກ. ໂພ້ ຟ້າກໍຮ້ອງຄູໆຄາໆຢູ່. ຫື? ໃສລະ? ເມື່ອກີ້ນີ້ເຮົາເຫັນຄືຢູ່ແຖວນີ້ຫວາ? ຂຽດເຫຼືອງບໍ່ນີ້? ແມ່ໄຂ່ເດ້. ເອົາຍິງຂຶ້ນເບິ່ງ. ແຕ່ກໍເບິ່ງກໍໄຂ່ເຕັມທ້ອງມັນເລີຍ. ໃຫຍ່ເດ້ຂຽດອັນ ແຊບກວ່າຂຽດນາ. ແຊບ ຂ້ອຍບໍ່ເຄີຍກິນເລີຍ. ໂອ້ຍ ກິນມັນກໍຕຳຖົ່ວໃຫ້ກະເຕັກເຂົ້າກັນຄັກ. ໄປ ບັດນີ້ໄປເບິ່ງໜອງໂຕນັ້ນອີກ. ຢູ່ໜອງລະບໍ່ມັກ ມັກຢູ່ເທິງກົງໄມ້ ອັນນັ້ນ ງຶດຫຼາຍ. ພໍລົງໄປບົນໜອງບໍ່ເຫັນຈັກໂຕ ເຫັນຢູ່ມີແຕ່ໂຕຜູ້. ແມ່ນ. ໂຕແມ່ຍັງຢູ່ດົງ. ໂອ້ຍ ງຶດນຳຂຽດກັບປາ. ເພິ່ນວ່າຢູ່ໜອງນະບໍ່ເຫັນທຸກຄົນເອີຍ ເຫັນຢູ່ແຕ່ໂຕຜູ້ນະ. ແຕ່ໂຕຜູ້ນະມັນນ້ອຍ ແລ້ວເຮົາບໍ່ຢາກເອົາມາເດ້ ເພາະວ່າຢາກໄດ້ໂຕແມ່ ສ່ວນມາກນະ ມັນຈັ່ງແຊບ ເພາະມັນມີໄຂ່ທຸກຄົນນະ. ຂຽດກະປາດນະແຊບ ແຊບຕອນມີໄຂ່. ຜູ້ບາງຄົນກໍໄປເຮັດສົ້ມ ໄປເຮັດຫຍັງນະ ປຕາກແຫ້ງນະ. ໄປ ມື້ນີ້ເລາະອີກ ເລາະໄປການແຖວທາງເດີທຸກຄົນ. ຢູ່ໃສ? ເດ້ນີ້ ຖືກແລ້ວເດ້ນີ້ ບ່ອນມັນຢູ່ໂລດ. ຮູ້ສຶກວ່າຕົກພີ້ ປິດກ່ອນໂລດນະ. ຍິງກົບນີ້. ເພື່ອມັນຕົກມາພີ້ ດຽວໄປຢຽບເດີບ່ອນນະ. ແນມເບິ່ງຄືວ່າມັນດີດລົງມາພີ້ເລີຍ ປືນຖືກ ປືນງັດແຮງຊັ້ນ. ບໍ່ເຫັນ. ຖືກແລ້ວກົບນະ. ຖືກແລ້ວມັນໄປໃສ? ຖືກແລ້ວ. ນີ້ເດ້ ຮອຍລູກປືນອອກນີ້ ເຫັນບໍ່ນີ້? ມັນກໍຢູ່ນີ້ໂລດນີ້. ກໍຢ້ານມັນແລ່ນກ່ອນລູກປືນຊິໄປນຳ. ດິນຈົນເວີນະ ມັນຢູ່ບໍ່ນີ້? ຫຼົບແລ້ວ ກົບໂຕບັກໃຫຍ່ນະ. ໂອ້ ນັ່ງທາງລົດຄັກຂະໜາດ. ລໍຖ້າຊິໄຂ່ແລ້ວໂຕນີ້ນີ້. ເຫັນບໍ່? ແມ່ໄຂ່ເຕັມລົງຢູ່ ເຕັມທ້ອງ. ມັນຕ້ອງມີນະ ໝູມັນແທ້ນີ້. ບໍ່ມີຈັ່ງໃດອອກ. ນີ້ໂຕຜູ້ນີ້ ຫຼາຍ ເອົາໂຕຜູ້ນີ້ ຫຼາຍຂະໜາດນັ້ນ. ແຖວກົງໝອກກົງໄມ້ນີ້ ມັນມັກຢູ່. ໂອ້ ໂອ້ ໄປເລີຍ ໄປໄວຂະໜາດເດ້. ຄືແບບໂຕນີ້ນະ ແມ່ໄຂ່ນີ້ ຈັກໜ້ອຍກໍໄຂ່ນີ້ ທ້ອງໂສນແຮງຂະໜາດ. ຂຽດກະປາດ ໂຕບັກໃຫຍ່ນະ. ດອງໄກ່ຂະໜາດໃດນີ້ ແຕນ ຖືວ່າອອກໃນຍາມນີ້ ແມ່ໄຂ່ເດ້ນີ້. ຢາກກິນຂົ້ວ ແຕນມັນອອກແລ້ວນີ້. ຢາກກິນຂົ້ວ ທອດເອົາແຊບ ແຕນ ເອົາບໍ່? ເອົາ. ຮູ້ສຶກວ່າແມງໄມ້ຕອມໜ້າຫຼາຍຂະໜາດຕອນນີ້. ເດໂຕໜຶ່ງນີ້. ສອງ. ເອົາໄວ້ຈີບຕອນເຊົ້າ. ໄປ ມື້ນີ້ ຈະໄດ້ຈົບຄລິບພຽງເທົ່ານີ້ນະທຸກຄົນເນາະ. ພຸ້ນລະ ພົບພໍ້ຄລິບໜ້າພຸ້ນແຫຼະ ວ່າຊິມາຫາຈັບກະປາດ ກະປາດກໍບໍ່ລົງປານໃດມື້ນີ້ທຸກຄົນເນາະ. ພຸ້ນລະ ເປັນມື້ອື່ນກະປາດຈັ່ງລົງ ເພາະມື້ນີ້ວັນສິນບໍ່ໃຫຍ່ນະ. ພຸ້ນລະ ພົບພໍ້ກັນວິດີໂອໜ້າທຸກຄົນ.